ໃນມື້ວັນທີ 13 ພຶດສະພາທີ່ຜ່ານມາ, ເຫດເກີດຢູ່ທີ່ແຂວງໄຊຍະບູລີ ທີ່ວ່າມີປະຊາຊົນໄປກິນເຫັດເປັນເບື່ອເນາະ ເສຍຊີວິດຫົກກໍລະນີ, ຈົນທາງການແຂວງໄຊຍະບູລີໄດ້ອອກແຈ້ງການມາເຕືອນປະຊາຊົນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຈະເປັນການມາເຕືອນທ່ານຜູ້ຊົມຫຼາຍກວ່ານະ, ບໍ່ວ່າຈະຢູ່ໃນຕົວເມືອງ ຫຼືວ່າຢູ່ໃນຊົນນະບົດກໍຕາມ, ເພາະວ່າມີແຈ້ງການອອກມາວ່າມີປະຊາຊົນໄປກິນເຫັດເປັນເບື່ອເນາະ ເສຍຊີວິດຫົກກໍລະນີ, ຈົນທາງການແຂວງໄຊຍະບູລີໄດ້ອອກແຈ້ງການມາເຕືອນປະຊາຊົນເນາະ. ບໍ່ວ່າຈະຢູ່ໃນຕົວເມືອງທ່ານຜູ້ຊົມ, ການທີ່ເຮົາຈະໄປຊື້ພືດຜັກກິນຢູ່ຕາມຕະຫຼາດຕະຫຼີ່, ເຮົາກໍຕ້ອງເບິ່ງກ່ອນວ່າ ຜັກຊະນິດນີ້ເຮົາບໍ່ເປັນພິດບໍ່ເນາະ, ບໍ່ແມ່ນວ່າ ໂອ້ ເຫັນຂອງແປກໃໝ່ແລ້ວເຮົາຊິຊື້ມາກິນແບບນີ້ ມັນບໍ່ໄດ້ທ່ານຜູ້ຊົມ, ເພາະວ່າບາງທີຂອງແປກໃໝ່ມັນອາດຈະເປັນພິດຕໍ່ກັບຮ່າງກາຍຂອງເຮົາກໍເປັນໄປໄດ້ເນາະທ່ານຜູ້ຊົມ, ເພາະວ່າແຂວງໄຊຍະບູລີໄດ້ອອກແຈ້ງການມາແລ້ວເນາະ, ກໍຄືໃນເມື່ອວັນທີ 13 ພຶດສະພາ 2025 ຫ້ອງການສາທາລະນະສຸກເມືອງໄຊຍະບູລີ ແຂວງໄຊຍະບູລີ ອອກແຈ້ງການເຖິງພໍ່ແມ່ປະຊາຊົນພາຍໃນເມືອງໄຊຍະບູລີ ໂດຍໃຫ້ນາຍບ້ານເອົາໃຈໃສ່ປຸກລະດົມພໍ່ແມ່ປະຊາຊົນບັນດາເຜົ່າ ກ່ຽວກັບຄວາມອັນຕະລາຍຂອງການບໍລິໂພກເຫັດທີ່ສາມາດເກີດຜົນກະທົບຕໍ່ສຸຂະພາບ. ເນື້ອໃນແຈ້ງການລະບຸວ່າ ເນື່ອງຈາກປີ 2025 ໄດ້ມີຂໍ້ມູນການລາຍງານເບື່ອເຫັດ ແລະ ເສຍຊີວິດຢູ່ບັນດາເມືອງຕ່າງໆໃນທົ່ວແຂວງ ຈຳນວນທັງໝົດແປດກໍລະນີ, ເສຍຊີວິດຫົກກໍລະນີ, ຢູ່ບ້ານປາກລອງ ເມືອງໄຊສະຖານ ສີ່ກໍລະນີ, ບ້ານນາປຸງ ເມືອງຫົງສາ ສອງກໍລະນີ, ເຊິ່ງບຸກຄົນດັ່ງກ່າວໄດ້ພາກັນບໍລິໂພກອາຫານເປັນປະເພດເຫັດທີ່ເກີດຢູ່ຕາມທຳມະຊາດ ພາຍຫຼັງປຸງແຕ່ງກິນໄດ້ເຈັບທ້ອງ ແລະ ຖ່າຍເປັນນ້ຳ. ສະນັ້ນ, ເພື່ອເປັນການເຜີຍແຜ່ຂໍ້ມູນຂ່າວສານດັ່ງກ່າວໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈຜົນອັນຕະລາຍຂອງການບໍລິໂພກອາຫານຊະນິດເປັນພິດຕໍ່ສຸຂະພາບ, ໂດຍສະເພາະອາຫານປະເພດເຫັດ, ຫ້ອງການສາທາລະນະສຸກເມືອງຂໍຖືເປັນກຽດແຈ້ງມາຍັງທ່ານດັ່ງນີ້. ຂໍ້ທີໜຶ່ງ ໃຫ້ນາຍບ້ານເອົາໃຈໃສ່ຊີ້ນຳພາກສ່ວນທີ່ກ່ຽວຂ້ອງ ຕິດຕາມເຝົ້າລະວັງເກັບກຳຂໍ້ມູນ, ລາຍງານຂໍ້ມູນການເບື່ອເຫັດໃຫ້ສາທາລະນະສຸກ, ຫ້ອງການສາທາລະນະສຸກເມືອງ ເປັນປົກກະຕິ ແລະ ທັນສະພາບການ. ຂໍ້ທີສອງ ໂຄສະນາສຸຂະສຶກສາ ແລະ ປຸກລະດົມປະຊາຊົນໃຫ້ຮັບຮູ້ເຂົ້າໃຈຢ່າງທົ່ວເຖິງ ກ່ຽວກັບຄວາມອັນຕະລາຍຂອງການບໍລິໂພກເຫັດ, ອາຫານປະເພດອື່ນໆທີ່ເປັນພິດຕໍ່ສຸຂະພາບ. ປຸກລະດົມພໍ່ແມ່ປະຊາຊົນເພື່ອໃຫ້ເຂົ້າໃຈເອົາໃຈໃສ່ຢ່າງເຂັ້ມງວດ ກ່ຽວກັບການປຸງແຕ່ງອາຫານຕ້ອງຮັບປະທານໃຫ້ສຸກດີ, ໂດຍສະເພາະປະເພດເຫັດ. ຂໍ້ທີສີ່ ມອບໃຫ້ນາຍບ້ານເອົາແຈ້ງການສະບັບນີ້ອອກຂ່າວທາງໂທລະໂຄ່ງ ແຈ້ງໃຫ້ພໍ່ແມ່ປະຊາຊົນມີສະຕິ ລະມັດລະວັງການບໍລິໂພກເຫັດທຸກປະເພດ ເພື່ອບໍ່ໃຫ້ມີການເບື່ອເຫັດເກີດຂຶ້ນ. ຂໍ້ທີຫ້າ ມອບໃຫ້ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເປັນເຈົ້າການໃນການຈັດຕັ້ງປະຕິບັດແຈ້ງການສະບັບນີ້ດ້ວຍຄວາມຮັບຜິດຊອບອັນສູງ. ດັ່ງນັ້ນຈຶ່ງແຈ້ງມາຍັງພໍ່ແມ່ປະຊາຊົນເພື່ອຮັບຊາບ ແລະ ຈັດຕັ້ງປະຕິບັດແຈ້ງການສະບັບນີ້ດ້ວຍເນາະ. ອັນນີ້ກໍຄືແຈ້ງການທີ່ເມືອງໄຊຍະບູລີເຂົາເຈົ້າໄດ້ແຈ້ງການອອກມາ ເພາະວ່າມີຜູ້ເສຍຊີວິດໄປແລ້ວຫົກກໍລະນີເນາະ ແລະ ຍັງຮັກສາຢູ່ອີກສອງກໍລະນີ, ເພາະວ່າລວມທັງໝົດມີແປດກໍລະນີຈາກການເບື່ອເຫັດໃນຄັ້ງນີ້. ແນ່ນອນທ່ານຜູ້ຊົມ, ການເບື່ອເຫັດ ຫຼືວ່າອາຫານທີ່ເປັນພິດ ທຸກຄົນກໍຕ້ອງສຶກສາເອົາໄວ້ເນາະ, ເພາະວ່າມັນຈະໄດ້ມີຄວາມປອດໄພ. ແນ່ນອນແຫຼະ ຖ້າຫາກວ່າເຮົາກິນອາຫານທີ່ເບື່ອເຫັດໄປ ຜົນກະທົບກໍຈະເປັນໂຕທ່ານເອງ ແມ່ນບໍ່ທ່ານຜູ້ຊົມ? ຄວນສຶກສາເອົາໄວ້ ແລະ ນີ້ກໍເປັນແຈ້ງການ ເປັນຄວາມຫ່ວງໃຍຂອງທາງພາກລັດ ຫຼືວ່າທາງການເມືອງການປົກຄອງຫຍັງຕ່າງໆເນາະ ທີ່ວ່າມັນເກີດຂຶ້ນ. ແຈ້ງການມາຍັງພໍ່ແມ່ປະຊາຊົນເພື່ອຮັບຮູ້ ເພື່ອຮັບຊາບ ແລະ ກໍໄປປະຕິບັດຕາມເນາະ. ສຳລັບພໍ່ແມ່ປະຊາຊົນທີ່ຢູ່ຕາມເຂດນອກ ຕາມຊົນນະບົດຫຍັງຕ່າງໆ ກ່ອນທີ່ຈະບໍລິໂພກພືດຜັກຫຍັງກໍຕາມເນາະ ຄວນເບິ່ງວ່າພືດຜັກປະເພດນີ້ເປັນພືດຜັກທີ່ເຮົາເຄີຍກິນມາກ່ອນບໍ່? ບໍ່ແມ່ນວ່າເຫັນມັນຂຶ້ນມາໃໝ່ ໂອ້ ແປກຕາດີ ຢາກລອງເບິ່ງ ຈັ່ງຊີ້ມັນບໍ່ໄດ້ເນາະທ່ານຜູ້ຊົມ. ແລະ ຄົນໃນເມືອງຄືກັນເນາະ ແມ່ນໄປຕະຫຼາດແລ້ວ ໂອ້ ເຫັດອັນນີ້ບໍ່ເຄີຍເຫັນຈັກເທື່ອ ບໍ່ເຄີຍກິນຈັກເທື່ອ ຢາກລອງກິນເບິ່ງ ອັນນີ້ກໍບໍ່ໄດ້ທ່ານຜູ້ຊົມ. ບາງທີມັນອາດຈະເປັນພິດຕໍ່ສຸຂະພາບ ເຮັດໃຫ້ເສຍຊີວິດເລີຍ ອັນນີ້ກໍເປັນໄປໄດ້ເນາະທ່ານຜູ້ຊົມ. ແລະ ນີ້ກໍເປັນຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມເນາະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.